ຖ້າຢາກຮູ້ເງິນກີບວ່າອ່ອນຄ່າ ຫຼື ແຂງຄ່ານະ ໃຫ້ໄປທຽບໃສ່ດອນລາ, ບໍ່ແມ່ນທຽບໃສ່ບາດ, ບໍ່ແມ່ນທຽບໃສ່ຢວນ ແລ້ວກໍບໍ່ແມ່ນທຽບໃສ່ຄຳ. ດອນລາຂຶ້ນ ກີບຂຶ້ນ, ດອນລາລົງ ກີບລົງ. ຖ້າຫາກວ່າເສດຖະກິດຂອງເຮົາຫາກຊົງຕົວ ຢ່າງຫຼາຍວັນມານີ້, ເຖິງແມ່ນວ່າບາດຈະລົງ, ຄຳຈະລົງ, ແຕ່ກີບກັບດອນລາຍັງ 22 ເທົ່າເກົ່າ, ບໍ່ເໜັງບໍ່ຕີງ. ຍ້ອນຫຍັງ? ຍ້ອນວ່າການຄຸ້ມຄອງເງິນກີບຂອງລາວເຮົາເປັນລະບົບທີ່ທຽບຖານກັບເງິນສະກຸນຫຼັກຂອງໂລກ ແລະ ເງິນສະກຸນຫຼັກຂອງໂລກນັ້ນກໍຄືດອນລາ. ແລະ ຖາມວ່າເປັນຫຍັງສອງສາມວັນມານີ້ລາຄາຄຳຈຶ່ງຫຼຸດລົງຢ່າງໜັກ? ມັນບໍ່ແມ່ນຫຼຸດລົງໃນລາວ, ແຕ່ມັນລົງຢູ່ທີ່ຕະຫຼາດໂລກ, ຄຳໃນຕະຫຼາດໂລກມັນຫຼຸດລົງເນາະ. ເຈົ້າຈະສັງເກດບ່ອນວ່າ ຖ້າເມື່ອໃດກໍຕາມທີ່ຄຳຫຼຸດລົງ, ດອນລາມັນກໍຈະຂຶ້ນ, ມັນຈະສວນທາງກັນລະຫວ່າງຄຳກັບດອນລາ. ເປັນຫຍັງດອນລາຈຶ່ງແຂງຄ່າຂຶ້ນ? ກໍຍ້ອນວ່າສະຖານະການໂລກມັນມີການປ່ຽນໄປ, ມັນກ້າວສູ່ຍຸກສົງຄາມ, ບວກກັບການເມືອງໃນສະຫະລັດມີແນວໂນ້ມທີ່ຈະບໍ່ເກື້ອກູນອຸດໜູນນາໂຕ, ບໍ່ເກື້ອກູນອຸດໜູນຢູໂຣບ, ບໍ່ເກື້ອກູນບັນດາພັນທະມິດໃນເອເຊຍ ຢ່າງເກົາຫຼີ, ຍີ່ປຸ່ນ, ໄຕ້ຫວັນ ແລະ ຈະມອບໃຫ້ພວກນີ້ນີ້ເພິ່ງຕົນເອງ, ກຸ້ມຕົນເອງທາງດ້ານການທະຫານ. ນະໂຍບາຍຂອງທຣຳມີແນວໂນ້ມທີ່ທຣຳຈະກັບມາ ແລ້ວເຮັດໃຫ້ບັນດາຊາດຢູໂຣບ ຫຼືວ່ານາໂຕ ຫຼືວ່າບັນດາຊາດເອເຊຍທີ່ເປັນພັນທະມິດກັບອາເມລິການີ້ ພາກັນຂຽວຈັດຫາອາວຸດ ເພື່ອຈະໄດ້ເພິ່ງຕົນເອງໃຫ້ໄດ້ ແລະ ຜູ້ຜະລິດອາວຸດລາຍໃຫຍ່ຂອງໂລກກໍແມ່ນອາເມລິກາ. ສະນັ້ນພວກນີ້ຈຶ່ງຕ້ອງການເງິນ ຫຼືວ່າຕ້ອງການດອນລາ ເພື່ອຈະໄປຊື້ອາວຸດເຫຼົ່ານັ້ນເຂົ້າມາ, ຈຶ່ງເຮັດໃຫ້ດອນລາຫັ້ນແຂງຄ່າຂຶ້ນ ຍ້ອນຄວາມຕ້ອງການຂອງໂລກມັນມີສູງ ແລະ ເຮັດໃຫ້ຄຳຫັ້ນອ່ອນຄ່າລົງ ເພາະຄົນຍັງບໍ່ທັນໄດ້ຕ້ອງການຄຳໃນຊ່ວງນີ້, ຄົນຕ້ອງການດອນລາໄປຊື້ອາວຸດ ແລະ ຄຳໃນຕະຫຼາດໂລກຫັ້ນນະ ມັນກໍບໍ່ໄດ້ລົງຢ່າງດິ່ງລົງເຫວ ແລະ ກໍບໍ່ໄດ້ຂຶ້ນແບບຂຶ້ນຍານອະວະກາດຢ່າງສອງສາມວັນຜ່ານມາ. ແຕ່ເປັນຫຍັງຄຳໃນຕະຫຼາດລາວຈຶ່ງດິ່ງລົງແຮງປານນັ້ນ? ນັ້ນກໍເພາະຄົນລາວແຕກຕື່ນ ຢ້ານວ່າຄຳທີ່ຕົວເອງຖືໃນມືນີ້ຈະເສຍມູນຄ່າຂອງມັນໄປ, ກໍພາກັນຂຽວເອົາໄປຂາຍ, ເຮັດໃຫ້ເກີດເທດສະການແຫ່ງການຂາຍຄຳໃນຕະຫຼາດ. ຜົນສຸດທ້າຍແລ້ວ ຄຳລົ້ນຕະຫຼາດ, ສິນຄ້າລົ້ນຕະຫຼາດ. ມັນບໍ່ໄດ້ລົ້ນທີ່ຕະຫຼາດໂລກ, ແຕ່ມັນລົ້ນທີ່ຕະຫຼາດລາວນັ້ນແຫຼະ, ຕະຫຼາດບ່ອນພວກເຈົ້າໄປຂາຍນັ້ນລະ. ແມ່ຄ້າຊາວຂາຍຈະຮູ້ດີວ່າສິນຄ້າລົ້ນຕະຫຼາດນັ້ນ ລາຄາມັນຈະເປັນຈັ່ງໃດ. ນັ້ນຄືທີ່ມາຂອງການຂຶ້ນລົງແບບດິ່ງລົງແລ້ວກໍຊັດພວດຂຶ້ນຂອງລາຄາຄຳ. ບໍ່ມີໃຜໄປກຳນົດ, ບໍ່ມີໃຜໄປດັດສົມ ຫຼືວ່າປ່ຽນແປງໃດໆໄດ້. ມັນເປັນກົນໄກຕະຫຼາດຂອງມັນເອງ. ໃຫ້ເຂົ້າໃຈຈັ່ງຊັ້ນເນາະ.